Microsoft. ກ່ອນອື່ນເຮົາຄລິກໄປທີ່ Install ເນາະ ເລືອກ Run GUI ຈະຄລິກໃສ່ ອັນນີ້ ນັ້ນ ເລືອກແຕ່ Word, Excel, PowerPoint. ກ່ອນອື່ນແມ່ນເຮົາຄລິກອອກເລີຍ ເພາະວ່າເຮົາສັ່ງ Word ເລືອກພາສາ ພາສາ ເລືອກ English Install. ແມ່ນເຮົາເລືອກພາສາ ເປັນໄທ TH ໄທ ພາສາອັງກິດແມ່ນ US English. ຈາກນັ້ນໃຫ້ຄລິກ Install ມັນຈະຂຶ້ນໜ້າຕ່າງແບບນີ້ ແລ້ວກະເບິ່ງພາສເວີດໜ້ອຍໜຶ່ງ ແລ້ວເຮົາກະຈັກໜ້ອຍ. ອັນນີ້ມັນກຳລັງໂຫຼດເນາະ ກຳລັງໂຫຼດໜ້າຕ່າງ ກຳລັງດາວໂຫຼດ ມັນຊິຂຶ້ນຈັກໜ້ອຍ ມັນຊິຂຶ້ນເຕືອນ ເພາະວ່າມັນອີງຕາມເນັດເຮົາຊ້າເຮົາໄວ ຄັນເນັດເຮົາໄວມັນຈະຂຶ້ນໄວ. ດາວໂຫຼດ ເຮົາມາເບິ່ງວ່າມັນກຳລັງ ເພາະວ່າເນັດຊ້າເດ້ ມັນຂຶ້ນແລ້ວ. ນີ້ແມ່ນມັນກຳລັງດາວໂຫຼດ Microsoft ນີ້ Microsoft 2024 ເດ້ ຕົວນີ້ ມັນຫຼິ້ນໄດ້ແທ້ ເຮົາດາວໂຫຼດ ອັນນີ້ມັນກຳລັງດາວໂຫຼດ. ເຮົາຖ້າອີກຈັກໜ້ອຍ ມັນອາດຊິໃຊ້ເວລາດົນ ຄັນເນັດເຮົາຊ້າ ຫຼືວ່າຄອມເຮົາ ສະເປັກຄອມມັນບໍ່ສູງ. ຕົວນີ້ມັນອີງຕາມສະເປັກ ຫຼືວ່າເນັດ. ອັນນີ້ມັນໃກ້ຊິເຕັມແລ້ວເນາະ ໃກ້ເຕັມແລ້ວ ອັນນີ້ເຕັມແລ້ວ ເຮົາ close ເລີຍ ກົດ close ເລີຍ ແລ້ວເລືອກໄປທີ່ check status state ອັນນີ້ແມ່ນການ activate ເນາະ. ເຮົາມາເບິ່ງກັນເລີຍ ມັນຫຼິ້ນໄດ້ແທ້ ຄລິກໄປທີ່ Word ນີ້ ຄລິກໄປທີ່ Excel ເຮົາຈະຫຼິ້ນໄດ້. ເຮົາມາເບິ່ງໄປທີ່ PowerPoint ບາດນີ້. ຄລິກ PowerPoint ເຮົາໂຫຼດມີແຕ່ສາມຕົວເນາະ ແອັບ ມັນມີ Excel, PowerPoint ແລະ Word.